ທາງການຂອງລາວມີແຜນທີ່ຈະສ້າງໃຫ້ເມືອງຫຼວງພະບາງກາຍເປັນສະມາດຊິຕີ ພາຍໃນປີ 2025 ຫາປີ 2029. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຂ່າວທີ່ແຟນເພຈໂທລະໂຄ່ງເຂົາເຈົ້າເອົາລົງໄວ້ ກໍຄືຈະສ້າງເມືອງຫຼວງພະບາງໃຫ້ກາຍເປັນເມືອງສະມາດຊິຕີ ຫຼືວ່າເມືອງອັດສະລິຍະ ພາຍໃນປີ 2025 ຫາປີ 2029. ທ່ານ ສະເຫວີຍ ສີລະວັນ ຮັກສາການເຈົ້າຄອງນະຄອນຫຼວງພະບາງ ໄດ້ໃຫ້ສຳພາດຕໍ່ສື່ມວນຊົນຂອງແຂວງຫຼວງພະບາງ ໃນວັນທີ 16 ມິຖຸນາ ປີ 2025 ທີ່ຜ່ານມານີ້ວ່າ ຕາມແຜນຍຸດທະສາດການພັດທະນານະຄອນຫຼວງພະບາງ 5 ປີ 2025 ຫາ 2029 ແມ່ນຈະສ້າງທຸກເງື່ອນໄຂອຳນວຍຄວາມສະດວກໃຫ້ແກ່ພາກເອກະຊົນພາຍໃນ ແລະ ຕ່າງປະເທດເຂົ້າມາລົງທຶນໃນການພັດທະນາໂຄງການນະຄອນອັດສະລິຍະ ພາຍໃຕ້ຮູບແບບການຮ່ວມມືພາກລັດເອກະຊົນ ໃຫ້ນັບມື້ນັບຫຼາຍຂຶ້ນ ແລະ ກໍມີປະສິດທິພາບສູງຂຶ້ນ. ສຸມໃສ່ການພັດທະນາພື້ນຖານໂຄງລ່າງ ICT ແລະ ກະການຫັນເປັນດິຈິຕອນໃຫ້ນັບມື້ນັບຫຼາຍຂຶ້ນ ເພື່ອຍົກລະດັບລະບົບການຄຸ້ມຄອງ, ບໍລິຫານ, ບໍລິການປະຊາຊົນ ແລະ ກະຄຸ້ມຄອງຕົວເມືອງໃຫ້ມີຄວາມທັນສະໄໝເທື່ອລະກ້າວ. ພັດທະນານະຄອນຫຼວງພະບາງໄປຕາມຍຸດທະສາດການແບ່ງສີ່ພື້ນທີ່ເມືອງ ແລະ ກະປະສົມປະສານກັບເຈັດອົງປະກອບໜ້າວຽກຂອງແຜນແມ່ບົດການພັດທະນານະຄອນອັດສະລິຍະ ຄື ເຂດທີໜຶ່ງ ເຂດມໍລະດົກ ແລະ ກະເຂດຕົວເມືອງທີ່ມີຢູ່ແລ້ວໃນປັດຈຸບັນ ກໍຄືສຸມໃສ່ປົກປັກຮັກສາຄຸນຄ່າຂອງມໍລະດົກໂລກ, ສ້າງຄວາມດຶງດູດຂອງມໍລະດົກໂລກ ແລະ ກະຄວບຄຸມການພັດທະນາໃໝ່ໃຫ້ຖືກຕ້ອງ, ປັບປຸງພື້ນຖານໂຄງລ່າງ, ສົ່ງເສີມການບໍລິການທ່ອງທ່ຽວ ແລະ ກະສ້າງສະພາບແວດລ້ອມຂອງຕົວເມືອງໃຫ້ມີສະເໜ່ຍິ່ງຂຶ້ນ. ແລະ ບາດນີ້ພາກສ່ວນທີສອງ ກໍຄືເຂດເສດຖະກິດລະຫວ່າງສະຖານີລົດໄຟ ແລະ ກະເຂດພັດທະນາຕົວເມືອງໃໝ່ທາງທິດຕາເວັນອອກ, ພັດທະນາເປັນຕົວເມືອງໃໝ່ ແລະ ກະເຂດບໍລິການຂົນສົ່ງ, ການຄ້າ, ຕຶກອາຄານທີ່ພັກ ແລະ ກະອື່ນໆ ເພື່ອຕອບສະໜອງຕາມຄວາມຕ້ອງການການເພີ່ມຂຶ້ນຂອງນັກທ່ອງທ່ຽວ ແລະ ປະຊາຊົນໃນພື້ນທີ່ ແລະ ມີການປັບປຸງເສັ້ນທາງລະຫວ່າງໃຈກາງເມືອງໄປຫາເຂດສະຖານີລົດໄຟ ແລະ ເຂດທີສາມ ກໍຄືເຂດທ່ອງທ່ຽວຕາດກວາງຊີ ແລະ ກະເຂດທ່ອງທ່ຽວກະສິກຳວັດທະນະທຳທາງທິດໃຕ້. ປັບປຸງການທ່ອງທ່ຽວທຳມະຊາດ, ກະສິກຳ ແລະ ວັດທະນະທຳ, ມີການປັບປຸງສະຖານທີ່ພັກຜ່ອນຕິດພັນກັບທຳມະຊາດ ແລະ ກະປັບປຸງເສັ້ນທາງລະຫວ່າງໃຈກາງເມືອງໄປຫາເຂດທ່ອງທ່ຽວຕ່າງໆ ແລະ ເຂດທີສີ່ ກໍຄືເຂດອຸດສາຫະກຳທາງທິດເໜືອ ແລະ ກະບັນດາກຸ່ມບ້ານເຂດນອກຕົວເມືອງ ກໍຄືມີການປັບປຸງອຸດສາຫະກຳທີ່ມີຢູ່ແລ້ວຢ່າງຖືກຕ້ອງ ໃຫ້ເປັນມິດກັບສະພາບແວດລ້ອມ ແລະ ກະເຂົ້າເຖິງຕົວເມືອງສະດວກກວ່າເກົ່າ. ວາງແຜນພັດທະນາບັນດາກຸ່ມບ້ານເຂດນອກ ເນາະ ກໍຄືເຂດຊົນນະບົດຊານເມືອງ, ສົ່ງເສີມການຜະລິດກະສິກຳ, ສະບຽງອາຫານ ແລະ ກະຫັດຖະກຳຂອງທ້ອງຖິ່ນໃນແຕ່ລະບ້ານໃຫ້ເປັນຈຸດທ່ອງທ່ຽວຊຸມຊົນ ແລະ ກະສົ່ງເສີມການທ່ອງທ່ຽວຕາມທຳມະຊາດທີ່ເໝາະສົມເນາະ ທີ່ມີຢູ່ດັ້ງເດີມຢູ່ແລ້ວ. ການພັດທະນາແຜນຍຸດທະສາດສ້າງນະຄອນຫຼວງພະບາງໃຫ້ເປັນນະຄອນອັດສະລິຍະ ແລະ ກະຮອບດ້ານພາຍໃຕ້ສາມເສົາຄ້ຳວຽກງານສຳຄັນຄື ເສົາຄ້ຳທີໜຶ່ງ ກໍຄືປະສົມປະສານການທ່ອງທ່ຽວ ແລະ ກະມໍລະດົກໂລກເຂົ້າດ້ວຍກັນ ແລະ ເສົາທີສອງ ກໍຄືສ້າງສະພາບແວດລ້ອມທີ່ສະອາດ ແລະ ກະປອດໄພຍິ່ງຂຶ້ນ ແລະ ເສົາທີສາມ ກໍຄືສ້າງບ້ານທີ່ຍືນຍົງ ແລະ ກະເດີນທາງຕາມຕົວເມືອງໃຊ້ເວລາພຽງແຕ່ 15 ນາທີເທົ່ານັ້ນ. ນະຄອນຫຼວງພະບາງນີ້ຖືເອົາການພັດທະນາອັດສະລິຍະ ຫຼືວ່າສະມາດຊິຕີນີ້ເປັນເປົ້າໝາຍຍຸດທະສາດໄລຍະຍາວ ໃນການລິເລີ່ມສ້າງ ແລະ ກະຫັນປ່ຽນການພັດທະນາເສດຖະກິດ, ຄຸ້ມຄອງສັງຄົມ ແລະ ກະພັດທະນາຄຸ້ມຄອງຕົວເມືອງ ເພື່ອກ້າວໄປສູ່ຄວາມທັນສະໄໝ ແລະ ກະສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໃນອະນາຄົດນີ້ເນາະ. ເຊິ່ງວ່າອັນນີ້ກໍຄືເນື້ອໃນຂອງຂ່າວທີ່ໄດ້ມາຈາກແຟນເພຈຂອງໂທລະໂຄ່ງເນາະ ກໍຄືເມືອງຫຼວງພະບາງຈະໄດ້ເປັນເມືອງທີ່ທັນສະໄໝຫຼາຍຂຶ້ນ ເພາະວ່າຕອນນີ້ກໍຄືມີແຜນທີ່ຈະພັດທະນາໃນ 5 ປີເນາະ ກໍຄືຕັ້ງແຕ່ປີ 2025 ຈົນໄປຮອດປີ 2029 30 ເນາະ ເຊິ່ງວ່າຈະມີການພັດທະນາໃຫ້ກາຍເປັນເມືອງອັດສະລິຍະ ແລ້ວກໍຈະມີການຂະຫຍາຍຕົວເມືອງ ແຕ່ຈະມີການຮັກສາຕົວເມືອງເກົ່າ ເຂດມໍລະດົກດັ້ງເດີມໄວ້ຄືເກົ່າ ເພື່ອເປັນການທ່ອງທ່ຽວ ແລະ ກໍດຶງດູດນັກທ່ອງທ່ຽວຕໍ່ໄປເນາະ. ເຊິ່ງວ່າຄວາມຈະເລີນໃນເມືອງຫຼວງພະບາງນີ້ກໍເປັນອີກໜຶ່ງສິ່ງທ້າທາຍທີ່ຄ່ອນຂ້າງທີ່ຈະຄຸກຄາມເລື່ອງຂອງມໍລະດົກເນາະ ເພາະວ່າດຽວນີ້ຄວາມຈະເລີນມັນຄຸກຄາມເຂົ້າໄປໃກ້ເລື້ອຍໆ ແລະ ກະພຶດຕິກຳຂອງນັກທ່ອງທ່ຽວຕ່າງໆ ກໍເຮັດໃຫ້ມັນເກີດຄວາມເສຍຫາຍກັບແຫຼ່ງທ່ອງທ່ຽວ. ຕົວຢ່າງຄືນັກທ່ອງທ່ຽວມາທີ່ບໍ່ເຄົາລົບກົດແບບນີ້ ກໍຈະມີການປີນປ່າຍ ຫຼືວ່າມີການຂີດຂຽນໃສ່ກັບວັດຖຸບູຮານຫຍັງຕ່າງໆ ສະຖານບູຮານຕ່າງໆ ແບບນີ້ກໍຈະສ້າງຄວາມເສື່ອມເສຍ. ສະນັ້ນ ຕ້ອງໄດ້ອະນຸລັກຢ່າງເຂັ້ມງວດເນາະ ເຊິ່ງວ່າການພັດທະນາກໍສາມາດທີ່ຈະເຮັດໄດ້ ແຕ່ຕ້ອງມີການແບ່ງໂຊນ ແລ້ວກໍຂະຫຍັບຂະຫຍາຍອອກຈາກເມືອງເກົ່າ ບໍ່ໃຫ້ມັນແອອັດຈົນເກີນໄປ ເພາະວ່າເມືອງທ່ອງທ່ຽວທີ່ແອອັດນີ້ ມັນບໍ່ແມ່ນເມືອງທີ່ມາທ່ອງທ່ຽວ ແລະ ພັກຜ່ອນສະບາຍໃຈເນາະ ມີແຕ່ຄວາມວຸ່ນວາຍ. ສະນັ້ນການພັດທະນາຕ້ອງໄດ້ຍັບຍ້າຍໄຊຊ່ວຍອອກໄປທາງເຂດນອກໜ້ອຍໜຶ່ງ ເພື່ອເຮັດໃຫ້ເມືອງທີ່ເປັນເມືອງທ່ອງທ່ຽວ ຫຼືວ່າເມືອງເກົ່ານີ້ ໃຫ້ມັນຢູ່ໃນລັກສະນະເດີມ ແລະກະດຶງດູດນັກທ່ອງທ່ຽວໄດ້ຕະຫຼອດ. ແຕ່ຖ້າວ່າຄວາມຈະເລີນມັນຄຸກຄາມ ຮ້ານບັນເທີງຫຍັງຕ່າງໆ ເຂົ້າໄປໃກ້ວັດວາອາຮາມຈົນເກີນໄປ ກໍຈະເຮັດໃຫ້ມັນບໍ່ໜ້າເຄົາລົບ ບໍ່ໜ້າສັດທາແບບນີ້ ກໍເລີຍເຮັດໃຫ້ນັກທ່ອງທ່ຽວບໍ່ຢາກມາເນາະ. ສະນັ້ນກໍຕ້ອງໄດ້ມີການຈຳແນກແຍກອອກໄປໃຫ້ມັນຊັດເຈນ ກໍຄືທີ່ເພິ່ນກຳລັງວາງແຜນໃນປັດຈຸບັນ ກໍຈະແບ່ງອອກເປັນທິດໆເນາະ ກໍຄືແຕ່ລະໂຊນກໍຈະແຕກຕ່າງກັນໄປເນາະ ເພື່ອຄວາມສະດວກສະບາຍໃນການໃຊ້ຊີວິດ ແລະກະການທ່ອງທ່ຽວ ແລະກະເລື່ອງຂອງການໄປມາຫາສູ່ກັນກໍຈະສະດວກສະບາຍຍິ່ງຂຶ້ນ ເພາະວ່າເມືອງຫຼວງພະບາງນີ້ເປັນເຂດນ້ອຍໆ ມັນບໍ່ໄດ້ໃຫຍ່ເນາະ. ບໍ່ໄກກັນ 15 ນາທີກໍທົ່ວຕົວເມືອງແລ້ວ ເພາະວ່າມັນເປັນເມືອງນ້ອຍທີ່ມີແມ່ນ້ຳອ້ອມຮອບເນາະ. ທ່ານໃດທີ່ວ່າເຄີຍໄປທ່ຽວຫຼວງພະບາງກໍຈະຮູ້ຈັກກັນດີ. ສະນັ້ນຫຼວງພະບາງນີ້ຈະບໍ່ໃຫ້ມີລົດຫຼາຍເນາະ ເພາະວ່າມັນເປັນເມືອງນ້ອຍ ສາມາດທີ່ຈະຍ່າງທ່ຽວໄດ້ສະບາຍເນາະ. ອັນນີ້ກໍຄືເອກະລັກຂອງຕົວເມືອງຫຼວງພະບາງ ເມືອງມໍລະດົກໂລກແຫ່ງທຳອິດຂອງລາວ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ ແມ້ແຕ່ການດື່ມແອລກໍຮໍເປັນປະຈຳ ທັງເຫຼົ້າທັງເບຍ ໂຕນີ້ສົ່ງຜົນເສຍຕໍ່ຕັບໂດຍກົງ ແລະກໍຄົນລາວເຮົາກໍເສຍຊີວິດຈາກພະຍາດຕັບນີ້ຫຼາຍທີ່ສຸດໃນແຕ່ລະປີ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ແກ້ເມົາຄ້າງໃນໂຕ. ການປົກປ້ອງຕັບນີ້ມັນເຮັດໄດ້ງ່າຍ ແລະສາມາດເຮັດໄດ້ທັນທີ, ແຕ່ວ່າການປົວຕັບນີ້ ໂອກາດທີ່ຈະຫາຍດີນີ້ເປັນໄປໄດ້ຍາກຫຼາຍ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນທີ່ຈະກໍ່ສ້າງເຮືອນຊານບ້ານຊ່ອງໃນປັດຈຸບັນ, ຕຶກອາຄານພານິດຕ່າງໆກໍຮັບຄືກັນເນາະ. ຢ່າລືມເອີ້ນໃຊ້ບໍລິການຂອງບໍລິສັດຂອງພວກເຮົາ, ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ເຮົາຮັບເໝົາກໍ່ສ້າງຄົບວົງຈອນ, ບໍ່ວ່າຈະເປັນການສຳຫຼວດອອກແບບ, ການກໍ່ສ້າງ ແລະກະການເປັນທີ່ປຶກສາໂຄງການ ແມ່ນຮັບທັງໝົດ. ຢ່າລືມເອີ້ນໃຊ້ບໍລິການບໍລິສັດພວກເຮົາ, ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໃຫ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວ ທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃນ ຂ່າວລາວຍຸກໃໝ່ ໄວ້ໃຈ Time to Share. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.